ເອົາ ໃຈເກີນຮ້ອຍ ຂະໜາດຕີນລົດແຕກກໍຍັງໄປເຖິງພີ່ນ້ອງ. ແມ່ນ ສຸດຍອດ ສຸດຍອດຫຼາຍ. ໂອ້ ແຮງຢູ່ເນາະ. ແຮງຢູ່ບໍ່? ແຮງສ່ຳນີ້ຊິໄດ້ເມຍສອງເລີຍ. ມັນໜັກແຮງ ເພາະວ່າ 50 ໂລເນາະ. 50 ໂລເດ້ 50 ໂລໄດ້ ບໍ່ແມ່ນທຳມະດາເດ້. ຖ້າຜູ້ໃດບໍ່ມີແຮງກໍຂຶ້ນບໍ່ໄດ້ແລ້ວ ຄັນໄດມັນສູງ. ເຂົ້າຂອງນ້ອງແມ່ນຍັງຫຼາຍບໍ່ ຢູ່ໃນເລົ້າ? ບໍ່ມີເລີຍ. ບໍ່ມີເລີຍ. ອໍ ໝົດສ່ຳນີ້ເນາະ. ແຕ່ວ່າມື້ນີ້ກໍຊິໄດ້ກິນເຂົ້າແລ້ວເນາະ ອີກ ໄດ້ຢູ່ບໍ່ເດືອນໜຶ່ງນີ້ນະ? ສອບໜຶ່ງນີ້ໄດ້ ບໍ່ຮອດເດືອນ. ສະບາຍດີ ແລ້ວກະສະຫວັດດີ FC ເບິດສູ່ຄູ່ສູ່ຄົນຄືເກົ່າພີ່ນ້ອງ. ມື້ນີ້ເຮົາກະຊິມາສະພານບຸນໃຫ້ສາວເທິງ ຫຼືວ່າສາວລວດພີ່ນ້ອງ ສອງອ້າຍນ້ອງເນາະ. ກະບ່າວບຸນຕາ FC ບ່າວບຸນຕາກະຝາກເຄື່ອງມາ ຫຼືວ່າບໍ່ວ່າຈະເປັນເຂົ້າເນາະ ເຂົ້າ ເກືອບໍ່ ແປ້ງນົວບໍ່ ອີ່ຫຍັງຕ່າງໆ ບ່າວວົງກະບໍ່ຮູ້ຄືກັນພີ່ນ້ອງເອີຍ ເພາະວ່າກະເປັນ FC ທາງບ່າວບຸນຕາເນາະ. ຈະໄດ້ເຮົາກະຊິໄປຊ່ວຍເພິ່ນ ຈະໄດ້ຊ່ວຍເພິ່ນ ໄປສະພານບຸນໃຫ້ຄອບຄົວທີ່ວ່າທຸກຍາກຢູ່ໃນບ້ານນີ້ແຫຼະພີ່ນ້ອງ. ໄປຈັ່ງໃດກໍໄປຕິດຕາມຮັບຊົມນຳກັນເດີພີ່ນ້ອງເອີຍ. ໃຜທີ່ວ່າເຂົ້າມາກໍຊ່ວຍກົດຕິດຕາມ ກົດໃຈໃຫ້ກຳລັງໃຈເດີ ບ່າວວົງເນາະ. ໄປຈັ່ງໃດກໍໄປຕິດຕາມນຳກັນ. ຕັດພາບມາຮອດເຮືອນສາວເທິງເລີຍພີ່ນ້ອງ ສາວເທິງແລ້ວກໍສາວລວດເນາະ. ນີ້ພີ່ນ້ອງເອີຍ ໂອ້ ກໍຈະເປັນເຮືອນຂອງນ້ອງສາວນີ້ແຫຼະ ນ້ອງທັງສອງຄົນ. ອ້າຍ ສະບາຍດີບ່າວບຸນຕາ. ສະບາຍດີຄັບ. ສະບາຍດີ ສະບາຍດີ ເດີ FC ບ່າວວົງ. ແມ່ນ ມື້ນີ້ ນີ້ກະມີຂ່າວດີໆ ມີຂ່າວດີເນາະ ພີ່ນ້ອງເອີຍ. ແມ່ນ ມີຜູ້ໃຫຍ່ໃຈດີຈາກອ້າຍເພິ່ນປະເທດອາເມລິກາ ຈາກອາເມລິກາເນາະ ເພິ່ນຢາກໃຫ້ບ່າວວົງ ບ່າວບຸນຕາມາສະພານບຸນແທນເນາະ ເພາະວ່າເພິ່ນຢາກມາເອງກໍມາບໍ່ໄດ້ ຕິດພາລະກິດຫຼາຍ ຕິດພາລະກິດຫຼາຍເນາະ ໃນປະເທດອາເມລິກາ ກໍເລີຍຝາກມາເນາະ ກໍເລີຍເຮັດໃຫ້ບ່າວວົງກັບບ່າວບຸນຕາໃຫ້ສະພານບຸນແທນຄອບຄົວ ແມ່ນ ສາວເທິງບໍ່ມີຫຍັງ ໃນເຮືອນຊານ ແມ່ນ ບ້ານຊ່ອງເຂົາເຈົ້າບໍ່ມີຫຍັງ. ມື້ນີ້ກໍ ມີຫຍັງແດ່? ມີບ່າວບຸນຕາຊື້ມາໃຫ້ນ້ອງ ອໍ ວ່າເຮືອນນ້ອງກໍບໍ່ມີເຂົ້າກິນ ແລ້ວກໍຈະ ໂດຍ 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 ເຂົ້າ ມີເຂົ້າເນາະ ມີເກືອ ມີແປ້ງນົວ ມີສະບູ ມີໝາກເຜັດ ມີຫຼາຍຢ່າງເນາະ ມີຫຼາຍຢ່າງເລີຍ. ອໍ ມູນຄ່າຢູ່ນີ້ກໍຕົກປະມານລ້ານປາຍ ລ້ານປາຍເນາະ ລ້ານປາຍ ແມ່ນ. ໂອເຄ ເພາະວ່າມື້ນີ້ກໍບ່າວບຸນຕາກໍບໍ່ໄດ້ຊື້ມາໄມ້ເຮຍທີ່ຜູ້ໃຫຍ່ໃຈດີໃຫ້ຊື້ ເພາະວ່າລາຄາມັນແພງໃນເມືອງນອກ. ແມ່ນ ກໍເລີຍບ່າວບຸນຕາກໍຊິ ແຜ່ນໜຶ່ງເທົ່າໃດ? ແຜ່ນໜຶ່ງເທົ່າໃດ? ແຜ່ນໜຶ່ງ 300,000. ອໍ 300,000 ກໍເລີຍແພງ ເພາະວ່າເຮືອນນ້ອງກໍບໍ່ໄດ້ພໍເດ້ ບໍ່ໄດ້ພໍ ກໍເລີຍບ່າວບຸນຕາກໍຊິຂຶ້ນຖາມອີ່ພໍ່ຂອງສາວເທິງກ່ອນວ່າ ແມ່ນ ອີ່ພໍ່ຢູ່ເຮືອນບໍ່? ໃນໝູ່ບ້ານຂອງສາວເທິງມີໄມ້ໄຜ່ຫຼາຍບໍ່? ຄັນຖ້າມີໄມ້ໄຜ່ຫຼາຍກໍຊິຈ້າງໃຫ້ເຂົາເຈົ້າອີກມາຕັດ ອໍ ແລ້ວກໍຊິມາແອ້ມ ໂດຍ ໂດຍ ເພາະວ່າເຫຼືອທີ່ນັ້ນກໍໃຫ້ນ້ອງໆຊື້ເຂົ້າຕໍ່. ໂດຍ ຄັນຊິຊື້ຢູ່ໃນເມືອງກໍວ່າ ນ້ອງໆກໍບໍ່ມີເຂົ້າກິນເດ້ ບໍ່ມີເຂົ້າກິນ ອີກຢ່າງກໍເຮົາກໍບໍ່ມີລົດ ແມ່ນ ແມ່ນບໍ່? ເຮົາບໍ່ມີລົດ ເພາະວ່າລົດຈັກບ່າວບຸນຕາມາມື້ນີ້ ມໍເຕີໄຊ ເບິ່ງ ຢາງໃນ ຢາງລົດແຕກເລີຍ. ໂອ້ ພີ່ນ້ອງເອີຍ ໜ້າສົງສານບ່າວບຸນຕາຫຼາຍ ແມ່ນ ພີ່ນ້ອງ ບຸນແຕ່ໃກ້ຊິຮອດໝູ່ບ້ານສາວເທິງເດ້ ເນາະ ຍ່າງປະມານຍັງ 4 ຫຼັກ ຄັນ ຂີ່ໄປເລີຍ ຄັນວ່າຊອດຢູ່ບ້ານນີ້ກໍບໍ່ແມ່ນຊອດຢູ່ບ້ານ ຊອດຢູ່ທາງນັ້ນກໍແລ້ວ 4 ຫຼັກເດ້. ບໍ່ ຄັນຊອດ ຊອດຢູ່ທາງ ແມ່ນ ຢູ່ທາງ ອໍ ຂີ່ໄປເລີຍ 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 ບົດໄປເລີຍເນາະ ໃຈເກີນຮ້ອຍ ໃຈເກີນຮ້ອຍ ຢ້ານ ສຸດຍອດ ສຸດຍອດ ພີ່ນ້ອງ ເຊື່ອໃຈບ່າວບຸນຕາ ກໍເລີຍ ແມ່ນ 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 ໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດອາເມລິກາ. ແມ່ນ ສັນຍານກໍບໍ່ມີເນາະ ຊິໂທຫາກໍ ຢາກໂທຫາບ່າວວົງ ໂອ້ຍ ໃຊ້ຍັງໄດ້ກໍບໍ່ໄດ້ ໂທຫາບ່າວວົງກໍຊິໄປຊ່ວຍຢູ່ພີ່ນ້ອງເອີຍ ແຕ່ວ່າ ແມ່ນ ສັນຍານກໍບໍ່ມີ ກໍເລີຍ ເປັນໝູ່ບ້ານທີ່ບ້ານນອກເກົ່າແຕ່ເມືອງ ສັນຍານບໍ່ມີ. ແມ່ນໆ ແມ່ນ ເບິ່ງທາງໃດມີແຕ່ພູເຂົາເດ້ ໝູ່ບ້ານນີ້ ແມ່ນ ພີ່ນ້ອງ ແມ່ນ ຄັນຜູ້ໃດບໍ່ເຄີຍໄປ ໃຈບໍ່ເກີນຮ້ອຍນີ້ ສະແດງວ່າໄປບໍ່ຮອດ ບໍ່ຮອດເນາະ ໝູ່ບ້ານນີ້ພີ່ນ້ອງ. ຈັ່ງໃດກໍແລ້ວແຕ່ເນາະ ມື້ນີ້ ຈັ່ງໃດເຮົາກໍຊິໄປຂຶ້ນເຮືອນນ້ອງກັນເນາະ. ແມ່ນໆ ເຮົາ ຊິຫາມເຂົ້າກັນເນາະ. ສະບາຍດີສາວເທິງສາວລວດ. ສະບາຍດີ. ວ້າວ ເຮັດ ມື້ນີ້ງາມຄືເກົ່າເນາະ. ກິນເຂົ້າຍັງ? ກິນເຂົ້າຫຼືຍັງ? ຍັງ. ຍັງ. ຂະໜາດບໍ່ໄດ້ກິນເຂົ້າກໍງາມເນາະ ກິນເຂົ້າຈັກໜ້ອຍຈັກຊ່ຳໃດ. ແມ່ນ ບໍ່ມີອາຫານກິນ. ຍອດ ງາມຍັງກິນໜໍ່ໄມ້ ຍາມງາມຍັງກິນໜໍ່ໄມ້ ໜໍ່ໄມ້ມື້ນັ້ນວະ. ໂອ້ ອັນນັ້ນແມ່ເຖົ້າວະ? ໂອ້ ສະບາຍດີບໍ່ແມ່ເຖົ້າ? ສະບາຍດີ. ໂອ້ ປ້າ ມື້ນີ້ກໍມີຜູ້ໃຫຍ່ໃຈດີມາສະພານບຸນໃຫ້ ນ້ອງຮູ້ບໍ່? ໂອ້ ໄດ້ອ້າຍບຸນຕາບອກຮູ້. ເອີ ອ້າຍບຸນຕາບອກ ແຕ່ວ່າບ່າວວົງນະ ອ້າຍບຸນຕາບໍ່ໄດ້ບອກໃດ໋ ວ່າມາເຊີໄພຣສ໌ມື້ນີ້ເລີຍ ແບບບໍ່ຮູ້ເລີຍເດ້. ບໍ່ແມ່ນບໍ່ໄດ້ບອກເດ້ ສາວເທິງເດ້ ບ່າວບຸນຕາໄປຫາ ບ່າວວົງບໍ່ເຫັນ ບ່າວວົງໄປຫາຜູ້ສາວຫຼາຍ. ເອີຍ ວ່າໝູ່ບ້ານເມືອງນອງນີ້ ຄັນຜູ້ສາວມັກຕ້ອງເຂົ້າປ່າເລີຍ. ບໍ່ແມ່ນແນວນັ້ນເດີ ສີເດີ ບໍ່ແມ່ນແນວນັ້ນເດີ. ອ້າວ ຈະໄດ້ ຕອນນີ້ເຮົາກໍອາດຈະໄດ້ຂຶ້ນເຮືອນ ຂຶ້ນໄດ້ບໍ່? ຂຶ້ນໄດ້ເນາະ. ມີຫຍັງແດ່ ບ່າວບຸນຕາຝາກ ຫຼືວ່າ FC ບ່າວບຸນຕາມາສະພານບຸນໃຫ້ ມີຫຍັງແດ່? ມີເຂົ້າເນາະ ກໍມີຫຼາຍຢ່າງຢູ່ພີ່ນ້ອງເອີຍ. ໄປ ຈັ່ງໃດກໍຈະໄດ້ຂຶ້ນເຮືອນ. ຜູ້ໃດຊິແບກເຂົ້າ ສາວໂລດ ຫຼື ສາວເຖິງ? ແບກໄຫວຢູ່ບໍ່? ຮະ? ບໍ່ໄຫວ ບໍ່ໄຫວບໍ່? ມີແຕ່ຄົນທີ່ຢາກລົດແຕກນີ້ແຫຼະແບກ. ລົດກະແຕກ ເນາະ. ໄປ ຈັດໄປ. ອ່ະ ໂອເຄພີ່ນ້ອງ ຕອນນີ້ບ່າວບຸນຕາກະມາຮອດເຮືອນຂອງສາວເຖິງແລ້ວພີ່ນ້ອງເອີຍ. ມື້ນີ້ກະປະມານສ່ຳນີ້ລະພີ່ນ້ອງ ຊິມາມອບນ້ອງນີ້ລະພີ່ນ້ອງເອີຍ. ມີເຂົ້າ ມີສະບູສະບອງ ບ່າວບຸນຕາຊື້ມີຫຼາຍແນວເລີຍພີ່ນ້ອງ. ແມ່ນ ມີຫຼາຍຢ່າງເນາະ ມີຫຼາຍຢ່າງເລີຍ. ວ່າຜູ້ໃຫຍ່ໃຈດີຈາກ ສະຫະລັດ ປະເທດອາເມລິກາ ກໍຄືເຮືອນຊານເພິ່ນປະມານສ່ຳນີ້ພີ່ນ້ອງເອີຍ. ປົກກະຕິບ່າວບຸນຕາຢາກຊື້ໄມ້ເຮຍແອ້ມເຮືອນຊານ ແຕ່ລາຄາມັນແພງພີ່ນ້ອງ ກໍເລີຍມີແຕ່ເຫຼືອເທົ່ານັ້ນ ເຫຼືອແຕ່ເງິນຊື້ເຂົ້າກັບຜັກໃຫ້ນ້ອງໆ ໃຫ້ນ້ອງອີກເນາະ. ແມ່ນ ຈັ່ງໃດກໍບ່າວບຸນຕາກໍຊິຂຶ້ນເຮືອນ ຂຶ້ນໄດ້ບໍ່ນ້ອງ? ຂຶ້ນໄດ້ເນາະ. ເອົາເລີຍນະ ເກັບເລີຍ. ເອົາ ຖືໄປເລີຍ. ເອົາ ຖືໄຫວບໍ່? ໄຫວບໍ່ນີ້ບໍ່? ບຸນຕາຂຶ້ນກ່ອນ ເອົາ ໃຈເກີນຮ້ອຍ ຂະໜາດຕີນລົດແຕກກໍຍັງໄປເຖິງພີ່ນ້ອງ. ແມ່ນ ສຸດຍອດ ສຸດຍອດຫຼາຍ. ໂອ້ ແຮງຢູ່ເນາະ. ແຮງຢູ່ບໍ່? ແຮງສ່ຳນີ້ຊິໄດ້ເມຍສອງເລີຍ. ໄປເລີຍ ໄປ ບາດນີ້ ສອນຕຸນຫຍັງ ສອນຕຸນເຮັດຖ່າຍ. ໂອ້ ຂຶ້ນໄຫວຢູ່ບໍ່ບ່າວ? ຂຶ້ນໄດ້ບໍ່ສາວເຖິງ? ຂຶ້ນໄດ້. ໄນ ອັນນີ້ ແກມື ຂຶ້ນໄດ້ບໍ່ນີ້ບໍ່? ຂຶ້ນໄດ້ ບໍ່ຫັກບໍ່? ບໍ່. ຄັນຖ້າຫັກ ນ້ອງຊິເຮັດຫຍັງ? ນ້ອງຊິຮັບໄດ້ບໍ່? ຮະ? ຮັບໄດ້. ມັກເລີຍບໍ່? ເພິ່ນວ່າຄັນຖ້າຫັກນີ້ເພິ່ນຊິມັກເລີຍເນາະ. ເອົາທັງສອງເລີຍ. ເອົາທັງສອງກໍໄດ້. ອີ່ພໍ່ຈະເວົ້າແລ້ວ ຄ່າດອງ 10 ລ້ານ ໄປ ຈ່າຍສົດແລ້ວເນາະ ຄ່າດອງ. ໂອ້ ພີ່ນ້ອງເອີຍ ມັນໜັກແຮງ ເພາະວ່າ 50 ໂລເນາະ. 50 ໂລເດ້ 50 ໂລໄດ້ ບໍ່ແມ່ນທຳມະດາເດ້. ຖ້າຜູ້ໃດບໍ່ມີແຮງກໍຂຶ້ນບໍ່ໄດ້ແລ້ວ ຄັນໄດມັນສູງ. ຂຶ້ນເລີຍ ຂຶ້ນເລີຍ. ເອົາ ຕອນນີ້ເຮົາກໍຊິຂຶ້ນແລ້ວເດ້ພີ່ນ້ອງເອີຍ. ເອົາ ເຂົ້າໃນເຮືອນບາດນີ້. ມາຄັ້ງທີສອງ ມາເຮືອນນ້ອງມື້ນີ້. ໂອ້ ອີ່ພໍ່ກໍກິນເຂົ້າຢູ່ເນາະ. ກິນເຂົ້າກັບຫຍັງ? ມະເຂືອ. ໂອ້ ມະເຂືອອາຫານແຊບ. ບໍ່ມີເຂົ້າ ນີ້ ແກງ ລະແກງຫຍັງນີ້ນະ? ອັນນີ້ ແກງປາບໍ່? ບໍ່ນະ ໄຂ່. ໂອ້ ໄຂ່ມະໄນ ໄຂ່ມະໄນ. ໂອ້ ກໍຄືໃນໝາກໝີ່. ຕອນນີ້ເຮົາກໍຂຶ້ນມາເຮືອນຮຽບຮ້ອຍແລ້ວພີ່ນ້ອງເອີຍ. ແຊບຫຼາຍເນາະ. ກະເອົາຂຶ້ນເຄື່ອງກະໜັກໆ ເຂົ້າກະປະມານ 50 ໂລ ຫຼືວ່າຄັນບໍ່ຮອດ 50 ໂລກະ 40 ປາຍໂລນີ້ແຫຼະພີ່ນ້ອງ. ອາດຈະເປັນອີ່ແມ່ຂອງສາວເທິງ ແລ້ວກະອ້າຍພໍ່ເນາະ ກະນ້ອງໆ ນີ້ ສາວເທິງ ແລ້ວກະສາວຫຼວດ. ເປັນຈັ່ງໃດ ສາວເທິງ ສາວຫຼວດ ດີໃຈບໍ່ມື້ນີ້? ດີໃຈ ດີໃຈເນາະ. ມື້ນີ້ພໍ່ມີ ພີ່ນ້ອງເອີຍ ບ່າວວົງກະບໍ່ຮູ້ວ່າມີ FC ບ່າວບຸນຕາມາເຊີໄພ ຫຼືວ່າມາສະພານບຸນໃຫ້ເນາະ. ຈັ່ງໃດສາວເທິງ ເຈົ້າຍັງຊິໄປວຽກຄືເກົ່າບໍ່? ຖ້າມີຄົນມັກກໍໃຫ້ໄປເລີຍ. ຢາກໄປຢູ່. ຊິໄປມື້ໃດ? ສະບາຍດີແມ່. ສະບາຍດີ. ໂອ້ ວຽກຍັງຫຼາຍ ກິນເຂົ້າເວີດນາມຢູ່ບໍ່ແມ່? ວຽກຍັງຫຼາຍ ສັກໄຮ່ກໍຍັງບໍ່ແລ້ວເນາະ. ອໍ ລູກສາວຫາກໍມາແຕ່ ສ່ວນສາວຫຼວດເດ້ ຊິໄປນຳເອື້ອຍບໍ່? ໄປບໍ່? ໄປນຳກັນບໍ່? ສັກໄຮ່ແລ້ວກໍຈະໄປວຽກເນາະ ເພາະວ່າຕ້ອງສູ້ຊີວິດພີ່ນ້ອງເອີຍ. ເຂົ້າຂອງນ້ອງແມ່ນຍັງຫຼາຍບໍ່ຢູ່ໃນເລົ້າ? ບໍ່ມີເລີຍ. ບໍ່ມີເລີຍ. ອໍ ໝົດສ່ຳນີ້ເນາະ. ແຕ່ວ່າມື້ນີ້ກໍຊິໄດ້ກິນເຂົ້າແລ້ວເນາະ ອີກ ໄດ້ຢູ່ບໍ່ເດືອນໜຶ່ງນີ້ນະ? ສອບໜຶ່ງນີ້ໄດ້ ບໍ່ຮອດເດືອນ. ອໍ ວັນບໍ່ຮອດ ວັນເດືອນບໍ່ຮອດ. ແຕ່ວ່າຄົນໄປກໍຊິຮອດຢູ່ເນາະ ຄັນເຈົ້າໄປເຮັດວຽກນີ້ເນາະ. ເຈົ້າບໍ່ໄດ້ໄປເຮັດວຽກກໍຢູ່ຫຼາຍໆຄົນ ຄຸບໜ້າຄຸບຕາກໍມັນກໍຊິບໍ່ຮອດເດ້ພີ່ນ້ອງ ສອບໜຶ່ງນີ້ນະ. ນີ້ອ້າຍມາຢ້ຽມຢາມນ້ອງກໍບໍ່ມີຫຍັງຫຼາຍເດີ. ແມ່ນ ເພາະວ່າອັນນີ້ຈະເປັນຜູ້ໃຫຍ່ຈາກປະເທດອາເມລິກາ. ເພາະວ່າບ່າວບຸນຕາຖ່າຍມື້ນັ້ນ ເຮືອນຂອງນ້ອງບໍ່ມີຫຍັງ ບໍ່ມີເຂົ້າກິນບໍ່? ອີ່ແມ່ວ່າບໍ່ມີເຂົ້າກິນເນາະ. ແປ້ງນົວກໍບໍ່ມີ ເພາະວ່ານ້ອງໄປຊັກເຄື່ອງຕອນນັ້ນ ແຟັບກໍບໍ່ມີ ສະບູກໍບໍ່ມີ ເນາະ ກໍເລີຍມື້ນີ້ບ່າວບຸນຕາມາຊື້ໃຫ້ແລ້ວເດີ. ແມ່ນ. ມີເຂົ້າສອບໜຶ່ງ ເຂົ້າສອບໜຶ່ງ ເຂົ້າປະມານ 50 ໂລ ເນາະ. ແມ່ນ 50 ໂລລະ ລາຄາ 50 ໂລ ເພາະວ່າຊ່ວງນີ້ລາຄາມັນແພງເນາະນ້ອງເນາະ. ເກືອ ສະບູ ແຟັບ ແລ້ວກໍໝາກເຜັດ ແປ້ງນົວ ສະບູ ໄວໆ ເພາະວ່າໄວໆ ໂຕນີ້ກໍເວລານ້ອງອອກໄຮ່ເດີ ເຮັດກິນເດີ ເພາະວ່າມີອາຫານ ແລ້ວກໍເອົາໄວ້ຕົ້ມຢູ່ໄຮ່ ເຫັນບໍ່? ອັນນີ້ໄວໆ ນີ້ກໍລາຄາແສນປາຍຢູ່ແລ້ວ ເພາະວ່າບ່າວບຸນຕາຊື້ມາຫຼາຍມື້ນີ້ ມູນຄ່າທັງໝົດປະມານລ້ານປາຍເດ້. ເຂົ້າສອບໜຶ່ງມັນກໍຊິແພງແລ້ວ ເຂົາເຈົ້າຂາຍຕົກ 600,000 ປາຍ 700,000 600,000 ເນາະ. ແມ່ນ ເພາະວ່າມາມື້ນີ້ກະ ຜູ້ໃດໄປເອົາເຈົ້າຢູ່ໄຮ່ມື້ນີ້? ແມ່. ອີແມ່ໄປເອົາ. ອີແມ່ເວົ້າວ່າແນວໃດ ຜູ້ບ່າວມາຫາບໍ່? ນີ້ພີ່ນ້ອງ ເຈົ້າກໍເມືອເນາະ. ມາມື້ນີ້ ຄົບໜ້າຄົບຕາເດ້ພີ່ນ້ອງເອີຍ. ອັນສາວເທິງ ເພາະວ່າໄມ້ເຫ້ຍໃນໝູ່ບ້ານຂອງນ້ອງມີຫຼາຍບໍ່? ມີຫຼາຍ. ມີຫຼາຍບໍ່? ເພາະວ່າອັນນີ້ກໍຈະເປັນເກົ່າເລີຍເນາະ ຄັນຝົນຕົກກໍຢູ່ບໍ່ໄດ້ເນາະ. ເພາະວ່າຄັນມີຄົນທີ່ເຮົາຈ້າງ ເຂົາເຈົ້າຕັດໄດ້ບໍ່? ກໍຕັດບໍ່? ຕັດໄດ້. ຕັດໄດ້ບໍ່? ຕັດໄດ້ເນາະ. ສ່ວນສາວລວດສາວເທິງກໍຕັດໄດ້ບໍ່? ບໍ່ໄດ້. ຕັດບໍ່ເປັນ. ເພາະວ່າ ຕັດບໍ່ເປັນ. ມັນຍາກບໍ່? ມັນຍາກ. ໂອ້ ຄັນຖ້າໄດ້ແບບນີ້ເດີນ້ອງເດີ ຄັນຖ້າຕັດບໍ່ໄດ້ ມີແຕ່ບ່າວບຸນຕາກະຊິໃຫ້ຊາວບ້ານໄປຕັດອີກເດີ ເພາະວ່າບ່າວບຸນຕາ ຕ້ອງໄດ້ຈ້າງເຂົາ ໄມ້ເຫ້ຍແອ້ມເຮືອນແອ້ມຊານນ້ອງ ມັນຊິແພງຢູ່ໃນເມືອງ. ແມ່ນ. ເຂົາເຈົ້າຂາຍຝາໜຶ່ງກະ 300,000 ກີບ ເງິນບໍ່ພໍ 300,000 ກໍເລີຍໃຫ້ນ້ອງໆ ບາງທີຄັນນ້ອງໆເຮັດໄດ້ ພໍ່ແມ່ເຮັດໄດ້ກະ ເຈົ້າເຮັດໄດ້ບໍ່ພໍ່? ເຮັດໄດ້ບໍ່? ຕັດໄດ້ບໍ່ໄມ້ນີ້ບໍ່? ໄມ້ໄຜ່ນີ້ບໍ່? ບໍ່ໄດ້ ມັນຍາກບໍ່? ມັນຍາກບໍ່? ໂອ້ ມີແຕ່ຈ້າງຊາວບ້ານບໍ່ໄປຕັດບໍ່? ບໍ່ ສາວເທິງສາວລວດ ມັນໄກບໍ່? ມັນໄກບໍ່? ເຢີງມັນແຕ່ນະ ໄກເນາະ. ໄກເນາະ. ພີ່ນ້ອງເອີຍ ຈັ່ງໃດບ່າວບຸນຕາກະ ປະມານ ມາມື້ນີ້ກໍບໍ່ໄດ້ຊື້ໃຫ້ ປະມານຈັກຫຼັກ ປະມານ ເພາະວ່າລາຄາມັນແພງ ກໍເລີຍບໍ່ໄດ້ຊື້ໃຫ້ 2-3 ຫຼັກບໍ່? ພໍເຂົ້າ ແລ້ວກໍ ໂອ້ ລົດໄຖນ້ອງກໍບໍ່ມີ. ບໍ່ມີ. ອໍ ມີແຕ່ລົດຈັກເນາະ. ມີແຕ່ລົດຈັກຄັນໜຶ່ງ. ອໍ ລົດຈັກຄັນໜຶ່ງ ແມ່ນ ພີ່ນ້ອງເອີຍ. ຖ້າວ່າໃຫ້ຊາວບ້ານໄປຕັດ ໃຫ້ຈ້າງເຂົາແມ່ນ ຕ້ອງໄດ້ໃຫ້ເຂົາແບກເນາະ. ບໍ່ແມ່ນໃນ ຕ້ອງເຂົາແບກມາຈົນຮອດເຮືອນນີ້ແຫຼະ ພີ່ນ້ອງເອີຍ. ໃນບັກໝີ່ບັກໄຂ່. ເອົ້າ ບັດນີ້ເຮົາກະ ບໍ່ຮູ້ຄວາມລາວໄວ້ແມ່ ຊິໄດ້ເຮືອນແບບເຮືອນໃໝ່ແລ້ວເນາະ ຊິໄດ້ມີຝາແອ້ມນີ້ແຫຼະ. ມື້ນີ້ບ່າວບຸນຕາກະຊິມາຮອດຈອດເຖິງເຮືອນນ້ອງແລ້ວເດີ ພີ່ນ້ອງເອີຍ. ແມ່ນ. ມື້ນີ້ກະຂໍຂອບຄຸນຫຼາຍໆ ຜູ້ໃຫຍ່ໃຈດີຈາກປະເທດອາເມລິກາ. ມື້ນີ້ກະບ່າວບຸນຕາກະດີໃຈແຮງທີ່ເຊື່ອໝັ້ນບ່າວບຸນຕາມາສະພານບຸນແທນໃຫ້. ມື້ນີ້ບ່າວບຸນຕາກະມາມອບອີ່ພໍ່ ແລະ ອີ່ແມ່ ແລະກະສາວລວດສາວເທິງ ເຮືອນຂອງເພິ່ນກະປະມານສ່ຳນີ້ພີ່ນ້ອງ. ມື້ນີ້ຊື້ມີຫຼາຍຢ່າງເລີຍ ມີເຂົ້າສອບໜຶ່ງ ແລ້ວກະມີສະບູ ມີແປ້ງນົວ ແລ້ວກະມີໝາກເຜັດ ພີ່ນ້ອງເອີຍ. ເລືອກທີ່ບ່າວບຸນຕາຊື້ເຂົ້າເດີ ໜຶ່ງ ເອົ້າ ບໍ່ແມ່ນ ຕົວນີ້ ເງິນເຫ່ຍແລ້ວ. ເງິນເຫ່ຍແລ້ວບໍ່? ບໍ່ເຫັນແລ້ວ. ເອົ້າ ຊິໄປຫາເກັບຢູ່ໃສບັດນີ້? ຕາຍແລ້ວບັດນີ້ ປາກເລີຍ. ນີ້ເດີ ໄອ້ພໍ່ເດີ ເອົາຈິ ເອົາລອງຈິບຽນ ເອົາຈິ ມາຈິບຽນ ເງິນທີ່ຜູ້ໃຫຍ່ໃຈດີໃຫ້ບ່າວບຸນຕາຊື້ມາ ໄມ້ເຫ່ຍລາຄາມັນແພງພີ່ນ້ອງ ເຫຼືອທີ່ບ່າວບຸນຕາຊື້ມາ ອັນນີ້ມູນຄ່າກໍປະມານລ້ານກວ່າ ລ້ານປາຍແລ້ວພີ່ນ້ອງ. ເຫຼືອທີ່ນັ້ນກໍບ່າວບຸນຕາກໍຊິມາມອບເຖິງສາວເທິງ ສາວລວດ ໃຫ້ເຂົາເຈົ້າກໍຊິມາຈ້າງເອງຕົວນີ້ພີ່ນ້ອງ. ເພາະວ່າໝູ່ບ້ານຂອງນ້ອງກໍ ຄັນເຮົາຈ້າງເຂົາເຈົ້າໄປບໍ່ ຕັດບໍ່? ໄປບໍ່? ໄປບໍ່? ໄປເນາະ ຄົນທີ່ມີລົດເນາະ ເພາະວ່າເຮືອນເຈົ້າບໍ່ມີລົດເນາະ ເນາະ. ມັນໄກບໍ່? ໄກ. ມັນໄກແຕ່ບ້ານແມ່ນບໍ່? ໄກ. ໄກເນາະ. ໂອ້ ມີແຕ່ຈ້າງເຂົາເຈົ້າເນາະ. ເພາະວ່າຖ້າໃຫ້ພໍ່ເຮັດໄດ້ຕົວນີ້ ຖ້າໃຫ້ພໍ່ຕັດເອງກະບໍ່ຕ້ອງຈ້າງເຂົາເດີ. ບໍ່ໄດ້ເສຍເງິນເນາະ. ມີແຕ່ພໍ່ຊື້ເຂົ້າໄວ້. ແມ່ນໆໆ ເອົາໄວ້ຊື້ເຂົ້າ ໄວ້ຊື້ເຂົ້າ. ໃຫ້ລູກສາວໄປຊື້ຜູ້ບ່າວໂລດ. ຫຍອກກັນ ຫຍອກກັນພີ່ນ້ອງເອີຍ. ເງິນທີ່ເຫຼືອປະມານສ່ຳນີ້ພີ່ນ້ອງເອີຍ. ມື້ນີ້ບ່າວບຸນຕາກະຊິມາມອບເຖິງມືນ້ອງໆສອງຄົນແລ້ວພີ່ນ້ອງເອີຍ. ເອົາ ເອົາ ເງິນ ອ້າຍມອບເລີຍເດີ. ຂອບໃຈຫຼາຍໆເດີ. ເພາະວ່າມື້ນີ້ ສະບາຍດີ ອ້າຍກະຊິມາມອບເລີຍເດີ. ຄັນນ້ອງເຮັດໄດ້ ຄັນນ້ອງຕັດເອງໄດ້ ກໍບໍ່ຕ້ອງຈ້າງເຂົາເດີ. ແມ່ນ ບໍ່ຕ້ອງຈ້າງ. ມີແຕ່ເງິນທີ່ເຫຼືອນີ້ ມີແຕ່ໃຫ້ນ້ອງຊື້ສະບູ ຊື້ເຂົ້າກິນ. ຄັນຖ້ານ້ອງເຮັດບໍ່ໄດ້ ມີແຕ່ໃຫ້ນ້ອງໆໄປຈ້າງເຂົາຕັດເດີ. ເພ ພາະວ່າລາຄາຢູ່ເມືອງໄມ້ເຮຍ ໄມ້ແອ້ມເຮືອນຊານ ລາຄາມັນແພງ ແຜ່ນໜຶ່ງ 300,000 ກໍເລີຍບ່າວບຸນຕາບໍ່ຊື້ໃຫ້. ກໍເລີຍໃຫ້ພໍ່ໃຫ້ແມ່ ໃຫ້ນ້ອງສາວລວດ ນ້ອງສາວເທິງໃຫ້ເງິນອີກເດີແມ່ເດີ. ຈັ່ງໃດກໍສູ້ເດີແມ່ເດີ. ສູ້ໆບໍ່? ສູ້ໄດ້ບໍ່? ໄດ້ ໄດ້ເນາະ. ສູ້ບໍ່ສາວເທິງ? ສູ້ໄດ້ເນາະ. ໂອ້ ສູ້ໄດ້ພີ່ນ້ອງ. ຂອບໃຈເດີ ເພາະວ່າບ່າວບຸນຕາມາຢ້ຽມຢາມມື້ນັ້ນ ອີ່ພໍ່ບໍ່ໄດ້ຢູ່ເຮືອນຢູ່ຊານເນາະ. ມີແຕ່ອີ່ແມ່ ມີແຕ່ອີ່ແມ່ມາແຕ່ໄຮ່ ບໍ່ມີເຂົ້າກິນບໍ່ແມ່ ມື້ນັ້ນບໍ່? ໄດ້ເຂົ້າສອບໜຶ່ງນີ້ ນ້ອງກິນປະມານຈັກມື້ນ້ອງຈຶ່ງເບິດ? ຈັກມື້? ສາມສີ່ມື້. ໂອ້ຍ ບໍ່ໄດ້ເປັນຈິດນະ ທິດໜຶ່ງ ທິດໜຶ່ງ ທິດໜຶ່ງ. ໂອ້ ເພາະວ່າຢູ່ເຮືອນຂອງນ້ອງກໍ 10 ຄົນເນາະ. ມັນຫຼາຍຄົນພີ່ນ້ອງ 11 ຄົນ 11 ຄົນເນາະ. ມີແຕ່ດຽວນີ້ເດີສາວເທິງສາວລວດເດີ ອ້າຍຊິບອກເດີ ເພາະວ່າເງິນທີ່ເຫຼືອ ຄັນຖ້ານ້ອງໄປຕັດເອງໄດ້ ໄມ້ເຮຍ ໄມ້ໄຜ່ທີ່ແອ້ມເຮືອນໄດ້ ບໍ່ຕ້ອງຈ້າງເຂົາເດີ. ເພາະວ່າເງິນທີ່ເຫຼືອນີ້ກະມີແຕ່ນ້ອງໃຊ້ເອງໂລດ ຊື້ເຂົ້າຕໍ່. ປົກກະຕິຜູ້ໃຫຍ່ໃຈດີໃຫ້ບ່າວບຸນຕາຊື້ໄມ້ເຮຍແອ້ມເຮືອນແອ້ມຊານເດ້ ແຕ່ລາຄາມັນແພງ ບ່າວບຸນຕາຄິດວ່າ ເອົ້າ ຄັນຊື້ໄມ້ເຮຍນີ້ນ້ອງໆກໍບໍ່ໄດ້ໃຊ້ຫຍັງເລີຍ. ແມ່ນ ກໍເລີຍບ່າວບຸນຕາຊື້ເຂົ້າແດ່ ເຫຼືອທີ່ນັ້ນບ່າວບຸນຕາກໍໃຫ້ນ້ອງໆໃຊ້ເອງ ຄັນຖ້າຕັດໄດ້ເດີ. ຈັ່ງໃດກໍສູ້ເດີນ້ອງເດີ. ຖ້າຕັດບໍ່ໄດ້ກໍໄປຈ້າງເຂົາ. ຢ່າຂີ້ຄ້ານເດ້. ໄດ້ເງິນນີ້ແຫຼະໄປຊື້ຜູ້ບ່າວ ບໍ່ແມ່ນໃດ໋. ອີ່ຫຼີບໍ່? ສູ້ໆບໍ່? ສູ້ໆ ຕັ້ງໃຈເດີ ຕັ້ງໃຈຊ່ວຍວຽກອີ່ພໍ່ອີ່ແມ່ເດີ. ຄັນຖ້າບໍ່ໄດ້ຕັ້ງໃຈ ບ່າວບຸນຕາ ມື້ໜ້າບ່າວບຸນຕາຊິມາຢ້ຽມຢາມ ຊິບໍ່ໄດ້ມາຢ້ຽມຢາມອີກເດ້. ແມ່ນ ຊິບໍ່ໄດ້ໄປອີກເນາະ. ແມ່ນ. ເອົາ ຈັ່ງໃດກໍຂໍຂອບໃຈຜູ້ໃຫຍ່ໃຈດີອ້າຍເພິ່ນກ່ອນແດ່. ຕອນນີ້ກໍບ່າວບຸນຕາກໍຂໍຂອບໃຈຜູ້ໃຫຍ່ໃຈດີຫຼາຍໆເດີ ທີ່ຊັບພອດກັນມາ ເຊື່ອໝັ້ນບ່າວບຸນຕາ ສະພານບຸນແທນ ຈາກອ້າຍໃຫຍ່ເພິ່ນປະເທດອາເມລິກາ. ຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ພີ່ນ້ອງເອີຍ. ມື້ນີ້ບ່າວບຸນຕາກໍຊິມາມອບຢູ່ເຮືອນສາວເທິງສາວລວດແລ້ວ ພີ່ນ້ອງ ທີ່ຜູ້ໃຫຍ່ໃຈດີຝາກເງິນມາ ຫຼືວ່າຊື້ເຂົ້າໃຫ້ນ້ອງໆແລ້ວ ພີ່ນ້ອງ. ມື້ນີ້ນ້ອງກໍດີໃຈຫຼາຍ ພີ່ນ້ອງເອີຍ. ຈັ່ງໃດກໍຂໍອວຍພອນຜູ້ໃຫຍ່ໃຈດີກ່ອນແດ່. ບໍ່ເປັນບໍ່ນ້ອງ? ບໍ່ເປັນ. ເອົ້າ ເວົ້າຕາມຂ້ອຍເດີ ເວົ້າຕາມຂ້ອຍເດີ ອ້າຍເມພໍ່ເດີ. ບໍ່ເປັນບໍ່? ບໍ່ໄດ້ບໍ່? ຕາມຂ້ອຍບໍ່? ບໍ່ເປັນ. ຄັນຖ້າວ່າບໍ່ໄດ້ ຂ້ອຍຊິເອົາເມືອຄືນໃຫ້ເຂົາເດ້. ເວົ້າໄດ້ບໍ່? ເອົ້າ ນົບ ບັດນີ້. ເອົ້າ ຄືເບິ່ງດຽວບໍ່ໄດ້. ຂໍຂອບໃຈຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີ ຈາກປະເທດອາເມລິກາ ຈາກປະເທດອາເມລິກາ. ຂໍໃຫ້ຢູ່ດີມີແຮງ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ຕອນນີ້ກໍເຮົາກໍຊິໄດ້ເວົ້າພາສາລາວເທິງ ພີ່ນ້ອງເອີຍ. ເວົ້າພາສາລາວແລ້ວສາມຮອບກໍບໍ່ແລ້ວຈັກເທື່ອ. ຄັ້ງທີສີ່ບັດນີ້ ຄັ້ງທີສີ່ເນາະ. ອີ່ພໍ່ອີ່ແມ່ເພິ່ນເວົ້າວ່າພາສາລາວ ຂໍຂອບໃຈຜູ້ໃຫຍ່ອ້າຍເພິ່ນປະເທດອາເມລິກາບໍ່ເປັນ. ມື້ນີ້ໃຫ້ອີ່ພໍ່ອີ່ແມ່ເວົ້າພາສາມັງກອງເດີ. ເວົ້າໄດ້ບໍ່? ໄດ້. ເອົາ ເວົ້າບັດນີ້ ອວຍພອນຜູ້ໃຫຍ່ກ່ອນແດ່. ເອົາ ເວົ້າພ້ອມກັນເດີ. ເອົາ ນົບ ບັດນີ້ ເວົ້າພ້ອມກັນ. ເອົາ ເວົ້າ ພາສາບລູ ເອົາ ນອກໆ ໄປນາຍໆ ເ ອົ້າ ເຈົ້າວ່າບໍ່ເປັນບໍ່ ພໍ່ເຖົ້າ? ນີ້ເປັນນະ. ຜູ້ໃດເປັນ? ນີ້ ເມຍ ເມຍ. ໂອ້ ພໍ່ເຖົ້າບໍ່ເປັນບໍ່? ບໍ່ເປັນ. ພາສາບລູກໍບໍ່ເປັນ. ບໍ່ເປັນ. ໂອ້ ເມຍຊິເປັນ ຢາກເອົາເມຍ. ໂອ້ ເອົາເມຍໄດ້. ຄັນເວົ້ານີ້ບໍ່ເປັນ. ເກະ ໄປແລ້ວ ບ້ານສວນ ຂໍໃຫ້ຢູ່ດີມີແຮງເດີ ລ່ຳລວຍເດີ. ບ້ານສວນ. ເອົາ ນົບແມ. ຢູ່ດີມີແຮງ. ເອົາ ໃຫ້ນົບເລີຍ. ເອົາ ໄປແລ້ວ ໄປແລ້ວ ຕາມໃຫ້ສະລະວຽກເລີຍ. ຂໍຂອບໃຈໄວ້ ຂໍຂອບໃຈ. ຂອບໃຈ. ຢູ່ດີມີແຮງເດີ. ນົບແມ ໄປເນຍ. ເອົາໄປເນຍເລີຍ. ບອກເລີຍແມ່. ຂອບໃຈ ຂອບໃຈ ຢູ່ດີມີແຮງ. ເອົາ ບອກແມ່. ຕາມໄມ່ໄດ້ເນາະ ບຸນຍົວໄມ້ ເມືອນໃຈຍ້ອນໄມ້ ໃຈຍ້ອນໄມ້ ທຸກຍາກລະໄມ່ປະລຽກໄມ່ໂບນ. ຂໍຂອບໃຈຜູ້ໃຫຍ່ຈາກປະເທດອາເມລິກາເນາະ. ຂໍໃຫ້ເພິ່ນຢູ່ດີມີແຮງບໍ່? ຢູ່ດີມີແຮງ. ບ້ານສວນ ບ້ານສວນ. ໂອ້ ເຈົ້າເຕັມປະລຸງບືນບຸນຍືນ ມັນເມືອງເນາະ. ຈາບຸນຕອກເອີຍເນາະ. ໂດຍ ແວງ ໂດຍ ດຽວ ໂດຍ ອາລິມູ ໂດຍ ໂມອີເຕເຊາະ. ໂດຍ ເມືອງຈາເອີຍ ຕໍ່ທຸກເລື່ອງກໍເຮ ມັດເມືອງນີ້ຈ່າຍລາຍ ໂດຍ ດຽວ ແຕ່ລະ ໄປແຕ່ລະເດືອນນີ້ຈ່າຍ ຕໍ່ຄືເອາະເລື່ອງກໍເຮຈ່າຍ ເຮົາແຍະນາກໍແຍະ ໃຫ້ມັນພຽງພໍເຮ ມັນແຫຼະ ມັນຈິລະມວຍດຸງເຮ. ນັ້ນລະບຸນຄຸນເດ້ ສອງຊົ່ວໂມງເລີຍ ໂດຍ ລູກຫຼານເລີຍ ໂດຍ ຂອບໃຈຫຼາຍ ໂດຍ ຂອບໃຈ ຂອບໃຈ ລູກກະໄດ້ກິນເຂົ້າກິນນ້ຳແລ້ວ ມີເກືອ ມີແປ້ງນົວ ມີເຂົ້າ ມີສະບູ ຍ້ອນຜູ້ໃຫຍ່ໃຈດີ ຄັນຜູ້ໃຫຍ່ໃຈດີບໍ່ເບິ່ງບໍ່ແຍງ ອີ່ພໍ່ອີ່ແມ່ກະບໍ່ໄດ້ກິນລະ ພີ່ນ້ອງເອີຍ ທຸກຍາກ ແມ່ນ ເພິ່ນ ທຸກຍາກປາກໝອງ ເພິ່ນກະດີໃຈແຮງ ແມ່ນ ມື້ນີ້ອີ່ພໍ່ເພິ່ນດີໃຈຫຼາຍ ຈົນເວົ້າບໍ່ອອກເລີຍ ພີ່ນ້ອງເອີຍ ແມ່ນ ປົກກະຕິເຮືອນຊານຂອງເພິ່ນກະເຂົ້າກິນກະບໍ່ມີເດ້ ອີ່ແມ່ຈົນໄຫ້ ພີ່ນ້ອງເອີຍ ແມ່ນ ເພາະວ່າມີຜູ້ໃຫຍ່ໃຈດີຝາກມາ ມື້ນີ້ອີ່ພໍ່ອີ່ແມ່ກະດີໃຈຫຼາຍ ພີ່ນ້ອງເອີຍ ຂໍໃຫ້ອ້າຍເດີນທາງເຊັ່ນໃດກໍຂໍໃຫ້ປອດໄພ ຫາເງິນຫາຄຳຂໍໃຫ້ໄດ້ ເພິ່ນວ່າຂໍໃຫ້ບັນຊວນຕະຫຼອດໄປ ເນາະ ແມ່ນ ຂໍໃຫ້ລ່ຳໃຫ້ລວຍ ເອົາ ຈັ່ງໃດກະເອົາໄວ້ເລີຍແມ່ເຖົ້າ ເອົາໄວ້ເລີຍ ຫຼືວ່າອີ່ພໍ່ ສະບູສະບອງມີແຕ່ ອັນນີ້ຄັນບໍ່ມີອາຫານຊິແກະກິນລະເດີແມ່ເດີ ກິນໄດ້ເລີຍ ອັນນີ້ຄືມີໝີ່ເດີ ຍຳໆເດີ ມີໝີ່ເດີ ເຂົ້າກະ ຖ້າບໍ່ມີເຂົ້າກິນກະເອົາໄປໝາເລີຍ ແມ່ນ ແກະເລີຍ ໄປໝາໄປກິນຕອນ ເຂົ້ານີ້ມັນງາມບໍ່ ຫຼືວ່າຈັ່ງໃດ ເບິ່ງເລີຍ ນະ ເງິນນະ ຊິໃຫ້ອີ່ພໍ່ ຫຼືວ່າຊິໃຫ້ອີ່ແມ່ຊາວເທິງ? ໃຫ້ພໍ່ກັບອີ່ແມ່ເລີຍ ໃຫ້ພໍ່ກັບອີ່ແມ່ເກັບໄວ້ເນາະ. ອີ່ແມ່ຊິໃຫ້ບໍ່ ຊາວເທິງກັບຊາວຫຼວດຊິໃຫ້ເທົ່າໃດ? ໂອນໄດ້ອັນ ໂອນຕິເນາະ ໃຫ້ຊື້ບັດຊື້ເບີ ອີ່ພໍ່ເດີ ກະນັ້ນກະຊື້ເຂົ້າ. ໂອ້ຍ ຊາວກອງເຈົ້າ ເຍາະເຈົ້າ ເຍາະ ເອົາ ຕອນນີ້ອີ່ພໍ່ກະຊິໄດ້ແກະເບິ່ງ ເອົາ ເຮັດກິນເນາະ ເຮັດກິນບໍ່? ລູກອີ່ແມ່ກໍຍັງບໍ່ທັນກິນເຂົ້າເນາະ. ຍັງ. ເອົາ ກໍເຮັດກິນນີ້ແຫຼະ ເອົາໝີ່ໄປເຮັດກິນ ໄປຕົ້ມເອົາ. ຈັ່ງໃດພໍ່ອີ່ແມ່ ດີໃຈບໍ່? ດີໃຈ ດີໃຈຫຼາຍມື້ນີ້ເນາະ. ໂອ້ ຊາວຫຼວດກັບຊາວເທິງເດ້ ດີໃຈຫຼາຍເນາະ. ເປັນຈັ່ງໃດ ມື້ນີ້ເປັນຄັ້ງແລກເນາະໃນຊີວິດ ທີ່ມີຜູ້ໃຫຍ່ໃຈດີມາສະພານບຸນໃຫ້ເນາະ ຫຼືວ່າມາສົງສານໃນເຮືອນເຮົາ ຄອບຄົວທີ່ວ່າທຸກຍາກເນາະ. ກໍຄືໄມ້ແອ້ມແມ່ນອີ່ພໍ່ໄປເຮັດເອົາເດີ. ຖ້າວ່າບໍ່ເຮັດແມ່ນຜູ້ໃຫຍ່ໃຈດີຈະບໍ່ໄດ້ຊ່ວຍໃດ. ແມ່ນ ເຮົາຕ້ອງເຮັດ ເຮົາຕ້ອງສູ້ ເພາະວ່າມັນມີຢູ່ ມີຢູ່ບໍ່? ໄມ້ ແມ່ນ ໄມ້ຊອດມີຢູ່ບໍ່? ມີເນາະ. ໄກ່ກະຕອນໄປຕັດເອົາ. ຈັ່ງໃດກະແລ້ວແຕ່ເນາະ ສູ້ໆ ຈັ່ງໃດແລ້ວແຕ່. ຈັ່ງໃດກະຊິໄດ້ກັບກ່ອນເດີ ມື້ໜ້າກະມາພໍ້ກັນໃໝ່. ບາຍບາຍ ບາຍບາຍແດ່. ອໍ.